ະບາຍດີທຸກຄົນ, ໃນຄລິບວິດີໂອນີ້ເຮົາຈະມາສອນການຍິງແອັດ ໂດຍທີ່ວ່າເຮົາສ້າງແຄມເປນຢູ່ຫຼັງບ້ານມາຍິງເນາະ. ເຊິ່ງຄລິບວິດີໂອກ່ອນໜ້ານີ້ເຮົາໄດ້ຮຽນກ່ຽວກັບການບູດໂພສ ຫຼືວ່າການຍິງທີ່ໜ້າເພຈເລີຍ. ທີນີ້ເຮົາຈະມາສ້າງແຄມເປນຢູ່ຫຼັງບ້ານ ແລ້ວເຮົາຈະຍິງໄປທາງຫຼັງບ້ານເລີຍ. ກ່ອນອື່ນໝົດເຮົາເປີດທີ່ໜ້າຕ່າງເຟສບຸກຂຶ້ນມາແບບນີ້ແລ້ວ ໃຫ້ເຂົ້າໄປທີ່ຕົວຈັດການໂຄສະນາ. ແຕ່ຖ້າຫາກຂອງໃຜມັນບໍ່ເຫັນແບບນີ້ ໃຫ້ກົດຄຳວ່າດູເພີ່ມເຕີມນີ້ ມັນອາດຈະເດ້ງເຂົ້າມາ, ມັນກໍຈະຢູ່ດ້ານລຸ່ມປະມານນີ້ເນາະ. ສຳລັບຂອງຜູ້ໃດທີ່ຢູ່ດ້ານເທິງໃຫ້ກົດເຂົ້າໄປເລີຍ ຫຼື ຂອງຜູ້ໃດຖ້າຫາກວ່າບໍ່ມີແບບນີ້ ມັນຈະມີເກົ້າຈ້ຳ ໃຫ້ກົດເຂົ້າໄປຫັ້ນເນາະ ແລ້ວຄລິກເຂົ້າໄປທີ່ຕົວຈັດການໂຄສະນາໄດ້ເລີຍ. ຫຼັງຈາກທີ່ເຮົາເຂົ້າມາທີ່ໜ້າຕ່າງນີ້ ມັນຈະເຂົ້າໄປທີ່ຕົວຈັດການໂຄສະນາໄດ້ເລີຍ. ມັນຈະມີສາມຊຸດເນາະ, ໜຶ່ງຄືຊຸດແຄມເປນຕົວນີ້ເນາະ, ສອງຄືຊຸດໂຄສະນາ ແລະ ສາມຄືໂຄສະນາ. ເພາະສະນັ້ນ ເວລາທີ່ເຮົາສ້າງແຄມເປນ ເຮົາຈະຕ້ອງເຮັດຕາມຂັ້ນຕອນສາມຂັ້ນຕອນນີ້ກ່ອນ ກ່ອນທີ່ວ່າເຮົາຈະຍິງແອັດໂຄສະນາໄປເນາະ. ສຳລັບຜູ້ໃດທີ່ວ່າເຂົ້າມາໜ້າຕ່າງນີ້ແລ້ວ ມັນຈະເປັນບັນຊີໂຄສະນາແບບ ມັນຈະເປັນບັນຊີສ່ວນຕົວເນາະ. ສຳລັບຜູ້ໃດທີ່ມີບັນຊີໂຄສະນາ ກໍໃຫ້ເລືອກໄປທີ່ບັນຊີໂຄສະນາເນາະ. ແຕ່ທີນີ້ຄູຈະສອນແບບເປີດເຂົ້າມາໜ້າຕ່າງນີ້ ແລ້ວກໍຍິງໄປເລີຍ ເປັນບັນຊີສ່ວນຕົວເນາະ. ວິທີກໍຄືກົດຄຳວ່າສ້າງນີ້ໄດ້ເລີຍເນາະ, ກົດຄຳວ່າສ້າງນີ້ໄປ. ທີນີ້ໃຫ້ເຮົາເລືອກວັດຖຸປະສົງເນາະ, ມັນໝາຍຄວາມວ່າວັດຖຸປະສົງຂອງ ສຳລັບຜູ້ໃດທີ່ວ່າຍິງແບບຍອດຂາຍບໍ, ຍິງແບບໂປຣໂມດແອັບບໍ, ຍິງແບບຂໍ້ມູນລູກຄ້າບໍ, ຍິງແບບໃຫ້ເຂົາເຈົ້າຮັບຮູ້ແບຣນ ຫຼືວ່າຮັບຮູ້ອັນນະ ສິນຄ້າເຮົາບໍເນາະ, ຫຼືຜູ້ໃດທີ່ວ່າຍິງແບບຂໍ້ຄວາມບໍ ຈະເປັນແບບນີ້. ຫຼືຖ້າຫາກວ່າຜູ້ໃດຄິດບໍ່ອອກ ໃຫ້ຄລິກຢູ່ຄຳວ່າຄົ້ນຫາວັດຖຸປະສົງນີ້ກໍໄດ້, ມັນຈະເຫັນເນາະ, ມັນຈະເຫັນຢູ່ນີ້ແຫຼະ. ຄລິກຢູ່ນີ້ເນາະ ມັນຈະເຫັນນີ້ ການເຂົ້າເຖິງ ການຊົມ ການຕິດຕາມ ຫຍັງປະມານນີ້ຢູ່ໃນນີ້ ແບບຂໍ້ຄວາມບໍ. ສຳລັບຜູ້ໃດທີ່ວ່າຄລິກຢູ່ໜ້າຕ່າງຂອງຕົວນີ້ ຢາກຈະຍິງແບບຂໍ້ຄວາມໃຫ້ຄລິກຢູ່ນີ້, ແຕ່ຖ້າຫາກວ່າຜູ້ໃດຄິດບໍ່ອອກເນາະ ມັນຄລິກແບບນີ້ກໍໄດ້ເນາະ ເນາະ ເລືອກຄົ້ນຫາ ແລ້ວມັນມີຄຳວ່າຂໍ້ຄວາມນີ້ເນາະ, ເຮົາກົດຢູ່ນີ້ ນີ້ ມັນຈະເດ້ງເຂົ້າມາໜ້າຕ່າງນີ້ຄືກັນເນາະ. ຫຼັງຈາກນັ້ນໃຫ້ກົດຖັດໄປໄດ້ເລີຍນີ້ ກົດຖັດໄປນີ້ເນາະ. ຫຼັງຈາກທີ່ມັນເຂົ້າມາທີ່ໜ້າຕ່າງນີ້ ໃຫ້ເຮົາຕັ້ງຊື່ຊຸດແຄມເປນໄດ້ເລີຍເນາະ. ຊຸດແຄມເປນເຮົາຈະຕັ້ງຊື່ແບບໃດກໍໄດ້ເນາະ. ສົມມຸດວ່າຄູຈະຕັ້ງເປັນ 2 3 4 ບໍ ຂໍໃຫ້ມັນງ່າຍໆ. ສະນັ້ນ ການຕັ້ງຊື່ນີ້ບໍ່ໄດ້ມີສ່ວນກ່ຽວຂ້ອງຫຍັງກັບລູກຄ້າເນາະ, ລູກຄ້າຈະບໍ່ເຫັນ ເພາະມັນເປັນຊື່ຊຸດໂຄສະນາຂອງເຮົາເອງເນາະ. ແລ້ວໂຕນີ້ກໍບໍ່ໄດ້ກ່ຽວຂ້ອງຫຍັງເລີຍ, ໃຫ້ກັບມາເປີດໂຕສຸດທ້າຍພີ້ ແມ່ນການປະມູນ ຫຼືວ່າການປ້ອນເງິນໃສ່ເນາະ. ສົມມຸດວ່າເຮົາຢາກຈະໃສ່ມື້ລະ 2 ຫຼຽນ 3 ຫຼຽນ ເຮົາກໍໃສ່ຢູ່ນີ້. ແຕ່ຖ້າຫາກວ່າຢາກຍິງ 5 ມື້ເນາະ ແລ້ວພາຍໃນ 5 ມື້ຫັ້ນນະ ເຮົາຈະໃສ່ 20 ຫຼຽນ ເຮົາກໍຄລິກຄຳວ່າປັບງົບປະມານຕະຫຼອດອາຍຸການໃຊ້ງານເນາະ. ສຳລັບຜູ້ໃດທີ່ຢາກຈະຍິງແບບຕໍ່ມື້ກໍໄດ້ເນາະ, ສົມມຸດວ່າຄູຈະໃສ່ 5 ມື້ ຄູຈະໃສ່ 5 ຫຼຽນຕໍ່ມື້ເນາະ, ມັນກໍຈະປະມານນີ້. ຫຼັງຈາກທີ່ໃສ່ເງິນແລ້ວ ເຮົາກໍໄປຊຸດຕໍ່ໄປເລີຍ, ມັນຈະໄປຊຸດໂຄສະນາເນາະ. ຊຸດໂຄສະນານີ້ເຮົາຈະກົດໂຕນີ້ກໍໄດ້ ຫຼືວ່າຈະກົດຖັດໄປກໍໄດ້, ໂດຍເອົາຄູຂໍອະນຸຍາດກົດຖັດໄປນີ້ເນາະ. ກົດຖັດໄປ ມັນເດ້ງເຂົ້າມາຊຸດທີສອງ ແລ້ວກົດວາງໃສ່ເລີຍເນາະ. ກົດໂຕຊື່ທີ່ຄືກັບກ່ອນໜ້ານີ້ຫັ້ນເນາະ. ຫຼັງຈາກນັ້ນເຮົາເບິ່ງວ່າເຮົາຈະຍິງແບບໃດເນາະ. ຂໍ້ມື້ກີ້ເນາະ ກໍຄືການແອັບສົ່ງຂໍ້ຄວາມ, ມັນຈະຍິງແບບຂໍ້ຄວາມໃຫ້ລູກຄ້າແຊັດມາຫາເຮົາເພື່ອໃຫ້ໄດ້ຂາຍເຄື່ອງແບບນີ້. ເຮົາເລື່ອນລົງມາເນາະ, ທີນີ້ເຮົາມາເລືອກເລີຍ, ເຮົາເລືອກເພຈໄດ້ເລີຍເນາະ. ທີນີ້ເຮົາເບິ່ງໂຕນີ້ກ່ອນ, ບາງທີມັນອາດຈະເດ້ງຄຳວ່າສະໜັບສະໜູນນີ້ ໃຫ້ເຮົາເລືອກຄຳວ່າຄລິກຂໍ້ຄວາມເນາະ. ຖ້າຫາກວ່າຜູ້ໃດຍັງບໍ່ທັນ ແລ້ວໂຕຕໍ່ມາເນາະ ກໍຄືເຮົາເລືອກເພຈໄດ້ເລີຍເນາະ, ເຮົາເລືອກເພຈວ່າເຮົາຈະເລືອກເພຈໃດເນາະ. ທີນີ້ເຮົາມີເພຈແບບນີ້ ເຮົາກໍເລືອກເພຈໂຕທີ່ເຮົາຈະຍິງໄປຫັ້ນເນາະ. ຫຼັງຈາກນັ້ນເຮົາກໍຈະໃຫ້ເຂົາເຈົ້າເຊື່ອມກັບ WhatsApp ບໍ ແລ້ວກໍຈະເຊື່ອມກັບ Messenger ຄ້າຍຄືກັບໜ້າເພຈຫັ້ນ. ແຕ່ທີນີ້ດຽວສົມມຸດວ່າຄູຈະຕິກອອກ ຕິກອອກໂຕນີ້ WhatsApp ເນາະ ໃຫ້ມັນເປັນແຕ່ Messenger ເນາະ. ແລ້ວໃນທີ່ນີ້ເຮົາສາມາດທີ່ຈະກຳນົດມື້ໄດ້ເນາະ. ສົມມຸດວ່າເຮົາຍິງວັນທີ 19 ໃນເວລາ 11 ໂມງ 40 ນາທີ ເຮົາກໍສາມາດກຳນົດນີ້ໄດ້ເນາະ. ແລ້ວທີນີ້ເຮົາຈະກຳນົດມື້ສິ້ນສຸດເນາະ, ເຮົາຈະກຳນົດມື້ສິ້ນສຸດວ່າເຮົາຈະໃຫ້ມັນສິ້ນສຸດມື້ໃດ. ແຕ່ຖ້າຫາກວ່າຜູ້ໃດຢາກຈະຍິງໃຫ້ມັນຍາວໄປເລີຍກໍໄດ້ເນາະ, ໃຫ້ມັນຍາວ ບໍ່ມີມື້ສິ້ນສຸດເລີຍ. ຖ້າເຮົາເບິ່ງວ່າແອັດມັນດີ ເຮົາກໍປ່ອຍໄປ, ຖ້າມັນບໍ່ດີ ເຮົາກໍສາມາດປິດໄດ້. ເຮົາບໍ່ຈຳເປັນຕ້ອງກຳນົດມື້ສິ້ນສຸດເນາະ. ແຕ່ຖ້າຫາກວ່າຜູ້ໃດຢາກຈະກຳນົດມື້ສິ້ນສຸດ ກໍສາມາດກຳນົດໄດ້ເນາະ. ກົດໂຕນີ້ ແລ້ວກຳນົດມື້ສິ້ນສຸດໄດ້ເລີຍ. ສົມມຸດວ່າເຮົາຈະຍິງວັນທີ 19 ແລ້ວມັນສຸດວັນທີ 24 ເນາະ, ແລ້ວກຳນົດໂມງວ່າຈະໃຫ້ກຳນົດໃຫ້ມັນສິ້ນສຸດໃນຈັກໂມງເນາະ, ສາມາດ ໃສ່ໄດ້ເລີຍເນາະ. ສົມມຸດວ່າຄູຈະໃສ່23:00 ໃຫ້ມັນສິ້ນສຸດແອັດໂຕນີ້ຂອງວັນທີ 24 ເນາະ. ແລ້ວຕໍ່ມາເຮົາກຳນົດກຸ່ມເປົ້າໝາຍ, ອັນນີ້ເຮົາຈະສ້າງໃໝ່ກໍໄດ້ ຫຼືວ່າເຮົາຈະສ້າງກຸ່ມເປົ້າໝາຍໃໝ່ກໍໄດ້ ຫຼືຖ້າຜູ້ໃດມີແລ້ວກໍກົດເຂົ້າມາໃສ່ໂຕທີ່ມີຢູ່ແລ້ວ ແລ້ວກໍໄປຄລິກເອົາໂຕທີ່ວ່າເຮົາເຄີຍສ້າງມາກ່ອນເນາະ. ແຕ່ຖ້າວ່າຜູ້ໃດຈະສ້າງໃໝ່ກໍສ້າງນີ້ເລີຍກໍໄດ້ເນາະ, ກົດໂຕເຂົ້າມາສ້າງໃໝ່ນີ້ ແລ້ວໄປເບິ່ງວ່າເຮົາຈະຍິງຢູ່ໃສເນາະ. ສົມມຸດວ່າຍິງຢູ່ປະເທດລາວ, ແຕ່ຖ້າວ່າຜູ້ໃດທີ່ວ່າຢາກຈະຍິງສະເພາະນະຄອນຫຼວງບໍ ຫຼືວ່າຈະຍິງສະເພາະແຂວງໃດແຂວງໜຶ່ງ ກໍສາມາດທີ່ຈະຄົ້ນຫາຢູ່ນີ້ເນາະ, ສາມາດທີ່ຈະຄລິກຢູ່ນີ້ເນາະ, ຄລິກຢູ່ນີ້ແລ້ວກໍກົດຕົວນີ້ ແລ້ວກໍຂຽນໃສ່ເລີຍເນາະ. ຂຽນໃສ່ເລີຍວ່າເຮົາຈະຍິງໄປໃນແຂວງໃດ, ເຮົາຂຽນໃສ່ຢູ່ນີ້ແລ້ວກໍມັນຈະເດັ້ງເຂົ້າໄປທີ່ແຂວງນັ້ນໆເນາະ. ຫຼັງຈາກນັ້ນຕໍ່ມາເຮົາກຳນົດອາຍຸ ບາດນີ້ ສົມມຸດວ່າອາຍຸເຮົາຈະຍິງທີ່ 18 ປີມາຫາ 48 ປີ ເຮົາກໍບັນທຶກໄດ້ເລີຍເນາະ. ເລື່ອນລົງມາ ບາດນີ້ ສົມມຸດຕົວນີ້ເຮົາຈະເພີ່ມຄວາມສົນໃຈທີ່ນີ້, ເພີ່ມຄວາມສົນໃຈນີ້ ເຮົາຈະຂຽນໃສ່ເນາະ. ສົມມຸດວ່າເມື່ອກີ້ເຮົາວ່າມັນ ຄືຕົວນີ້ນີ້ ເຮົາຢາກຈະຍິງໄປຫາຄົນທີ່ມີຄວາມສົນໃຈກ່ຽວກັບຄວາມງາມວ່າ ກໍສາມາດຕິກໄດ້ເລີຍ. ແຕ່ຖ້າຫາກວ່າຜູ້ໃດບໍ່ມີໄອເດຍ ຫຼືວ່າບໍ່ຮູ້ວ່າເຮົາຈະຍິງໄປແບບໃດ, ເຮົາກົດຄຳວ່າເລືອກ ແນະນຳເນາະວ່າເລືອກດູ ກໍສາມາດທີ່ຈະຕິກໄດ້ເນາະ. ເຮົາເລືອກຢູ່ນີ້ເອົາເນາະ. ສຳລັບ ສົມມຸດວ່າເຮົາຈະຍິງໄປຄົນທີ່ມີຊັອບປິງ ແລະ ແຟຊັ່ນ ເຮົາກໍຕິກໄດ້ເລີຍເນາະ. ທີນີ້ເຮົາແນະນຳວ່າເລືອກປະມານ 7 ຫາ 10 ຢ່າງເນາະ. ຫຼັງຈາກນັ້ນເຮົາກໍເລື່ອນລົງມາ, ທີນີ້ເຮົາມາຕິກຄັນກຳນົດເອງເນາະ. ອັນນີ້ຄຳວ່າຕຳແໜ່ງຈັດວາງແບບແອັດແວນເທຈເນາະ, ແຕ່ວ່າຖ້າຫາກວ່າເຮົາບໍ່ຢາກເອົາແບບນີ້ ເຮົາກໍກຳນົດແບບຕຳແໜ່ງແບບວາງເອງເນາະ. ແລ້ວທີນີ້ເຮົາຕິກອອກເລີຍ, ຕົວນີ້ເນຍມັນຈະສະແດງທັງໝົດນີ້ເລີຍ. ເຮົາກໍສາມາດຕິກອອກສຳລັບຕົວທີ່ເຮົາບໍ່ໄດ້ໃສ່ເນາະ, ໃຫ້ມັນແລ່ນແຕ່ສະເພາະໜ້າເຟສ ແລະກໍແມັດເຊັນເຈີກໍໄດ້ເນາະ. ແລ້ວຕໍ່ໄປ ອັນນີ້ກໍໝົດປະມານນີ້ເນາະ. ຕໍ່ໄປແມ່ນເຮົາຈະມາໄປຊຸດ ຈະໄປໂຄສະນາເລີຍຕົວນີ້ເນາະ, ຊຸດທີສາມ. ເຮົາຈະຄລິກຕົວນີ້ກໍໄດ້ ຫຼືວ່າຈະຄລິກຕົວຖັດໄປນີ້ກໍໄດ້, ກົດຕໍ່ໄປເລີຍກໍໄດ້ເນາະ. ສົມມຸດວ່າຄູຈະເຂົ້າໄປຕົວນີ້ ແລ້ວເຮົາກໍຂຽນຊື່ເນາະ, ຂຽນຊື່ໃຫ້ຄືກັບໂຕກ່ອນໜ້ານີ້ເນາະ. ຫຼັງຈາກນັ້ນເຮົາເຂົ້າໄປເນາະ, ເຮົາຈະເບິ່ງວ່າເຮົາຈະສ້າງໂຄສະນາໃໝ່ບໍ່ເນາະ ຫຼືວ່າຈະເອົາໂພສທີ່ມີຢູ່ແລ້ວເນາະ. ສົມມຸດວ່າເຮົາຈະເລືອກເອົາໂພສທີ່ມີຢູ່ແລ້ວ ເຮົາກໍຄລິກຕົວນີ້ເລີຍນະ, ຄລິກຕົວນີ້ເລີຍ ແລ້ວເຮົາກໍຄລິກຄຳວ່າເລືອກໂພສນະ, ສະແດງວ່າມັນຈະເດັ້ງເຂົ້າມາທີ່ໜ້າເພຈເນາະ. ສົມມຸດວ່າເຮົາຈະເອົາອັນຕົວນີ້ ເຮົາຄລິກເຂົ້າໄປເນາະ, ດຳເນີນການຕໍ່ໄດ້ເລີຍເນາະ. ແລ້ວຊຸດໂຄສະນາເຮົາກໍຈະຂຶ້ນປະມານນີ້ເນາະ, ມັນຈະຂຶ້ນປະມານນີ້ນະ ຊ່ວຍເບິ່ງ ເນຍ ມັນຈະເປັນແບບນີ້. ຫຼັງຈາກນັ້ນເຮົາສາມາດທີ່ຈະແກ້ໄຂຂໍ້ຄວາມໄດ້ເນາະ, ກົດເຂົ້າແກ້ໄຂຂໍ້ຄວາມໄດ້ເລີຍ. ເປັນຄຳຖາມທັກທາຍສະບາຍດີ, ເຮົາກໍແກ້ໄຂພວກນີ້. ຫຼັງຈາກທີ່ເຮົາແກ້ໄຂໝົດແລ້ວ ເຮົາກໍກົດຄຳວ່າບັນທຶກເນາະ. ບັນທຶກແລ້ວລຽບຮ້ອຍແລ້ວ ເຮົາກໍມີແຕ່ກົດເຜີຍແຜ່ເລີຍ, ມັນກໍຈະກວດສອບເນາະ. ສຳລັບນີ້ແມ່ນເອົາໂພສທີ່ມີຢູ່ແລ້ວເນາະ, ອັນນີ້ເປັນການເລືອກທີ່ໂພສທີ່ມີຢູ່ແລ້ວເນາະ. ສຳລັບຜູ້ໃດທີ່ວ່າຢາກຈະສ້າງໂຄສະນາຢູ່ຊຸດແຄມເປນນີ້ນະ, ສ້າງໂພສຢູ່ຊຸດແຄມເປນນີ້ໄປຍິງ ກໍສາມາດຄລິກເລືອກຕົວນີ້ໄດ້ເນາະ, ສ້າງຄຳວ່າສ້າງໂຄສະນາໄດ້ເລີຍເນາະ. ແລ້ວກໍເລືອກຄຳວ່າເລືອກຮູບພາບ ຫຼືວ່າວິດີໂອ, ເຮົາຈະຍິງແບບໃດ ເປັນຮູບພາບ ຫຼືວິດີໂອເນາະ, ກໍເລືອກໄປເນາະ. ສຳລັບຜູ້ໃດທີ່ວ່າຍັງບໍ່ມີໄຟລ໌ ເຮົາກົດອັບໂຫຼດໄຟລ໌ເນາະ ແບບນີ້ເນາະ, ມັນຈະເດັ້ງເຂົ້າມາທີ່ໄຟລ໌ເຮົາປົກກະຕິເລີຍເນາະ. ສຳລັບຜູ້ໃດທີ່ວ່າເຄີຍຄລິກມາແລ້ວ ມັນຈະຢູ່ນີ້. ສົມມຸດວ່າຄູຈະເອົາຕົວນີ້ ເອົາຊັ້ນຊະ ຖັດໄປ ແລ້ວມັນເດັ້ງເຂົ້າມາຕາມນີ້ ເຮົາກໍຄລິກຖັດໄປໄດ້ເລີຍເນາະ. ແລ້ວກໍສ້າງຊຸດໂຄສະນາ ເຮົາກໍມີແຕ່ຂຽນຄຳອະທິບາຍຢູ່ນີ້ ແລ້ວກໍຂຽນອັນນ່າ ຫົວຂໍ້ພາດຫົວໃສ່ເນາະ ໃຫ້ມັນຖືກຕ້ອງທຸກຢ່າງເນາະ ແລ້ວກໍມີແຕ່ກົດເຜີຍແຜ່ເນາະ. ສຳລັບການສອນຍິງແອັດແບບຫຼັງບ້ານກໍຈະປະມານນີ້. ສຳລັບຜູ້ໃດທີ່ມີຄຳຖາມ ຫຼືຢາກຈະຖາມຕົວໃດ ກໍສາມາດທີ່ຈະຖາມໄດ້ເນາະ ຫຼືວ່າຜູ້ໃດທີ່ສົນໃຈຮຽນກໍສາມາດທີ່ຈະຕິດຕໍ່ຫາຄູຈອຍໄດ້ເລີຍເນາະ. ຄູຈອຍຮັບສອນ, ຮັບແກ້ເພຈ, ຮັບແກ້ໄຂເຟສບຸກ, ຮັບແກ້ໄຂທຸກບັນຫາກ່ຽວກັບເຟສບຸກ ແລະກະຮັບແກ້ໄຂບັນຫາກ່ຽວກັບການຊຳລະເງິນບໍ່ຜ່ານ ພວກແອັດໂຄສະນາຕ່າງໆເນາະ. ສຳລັບຜູ້ໃດທີ່ມີຄວາມສົນໃຈກໍສາມາດທີ່ຈະມາຮຽນໄດ້ເນາະ, ຮຽນໂຕຕໍ່ໂຕໄດ້ເນາະ. ສຳລັບຜູ້ໃດທີ່ຢູ່ຕ່າງແຂວງ ເຮົາກໍຈະຮຽນໂຕຕໍ່ໂຕແບບອອນລາຍເອົາ ໂດຍທີ່ໃຊ້ Google Meet ເນາະ, ແນະນຳໄປຕາມທີລະຂັ້ນຕອນເນາະ. ອັນນີ້ຈະຄ່ອນຂ້າງໄວແດ່ໜ້ອຍໜຶ່ງ ຫຼື ອາດຈະບໍ່ຄ່ອຍຊັດເຈນເທົ່າທີ່ເຮົາຮຽນຕົວຈິງເນາະ ເພາະວ່າຄູຈະເຮັດເປັນຄລິບວິດີໂອອະທິບາຍເພີນໆເທົ່ານັ້ນເນາະ ພຽງແຕ່ອະທິບາຍພຽງຜ່ານໆໄປເທົ່ານັ້ນເນາະ. ທີ່ຈິງເວລາຮຽນເຮົາຈະຕ້ອງໃຊ້ເທັກນິກ ແລະກໍຈະຕ້ອງໃຫ້ເຮັດຕົວຈິງເລີຍ ໃຫ້ນັກຮຽນເຮັດຕົວຈິງເລີຍຈົນກວ່າຈະໄດ້ເນາະ. ສຳລັບຄລິບວິດີໂອນີ້ເຮົາຈະໝົດພຽງເທົ່ານີ້ເນາະ. ສຳລັບຜູ້ໃດທີ່ມີຄຳຖາມຫຍັງກໍສາມາດທີ່ຈະຕິດຕໍ່ຫາຄູຈອຍໄດ້ເລີຍເນາະ. ສຳລັບຄລິບນີ້ກໍຈະໝົດພຽງເທົ່ານີ້. ຂໍຂອບໃຈ.